ສະບາຍດີ ສະບາຍດີທຸກຄົນ. ຕື່ນເຊົ້າມາມື້ນີ້ກໍຄືເກົ່າ ອີ່ຫຍັງລະ ກິດຈະວັດປະຈຳວັນຂອງເຮົາກໍລ້າງຖ້ວຍບ່ວງຖ້ວງຈອງຄືເກົ່າ. ເອີຍ ເປັນຕາເມື່ອຍເດ້ເນາະ ແຕ່ກໍຕ້ອງເຮັດ. ຫຼັງຈາກນັ້ນເຮົາກໍຊິມາເຮັດກັບເຂົ້າໃຫ້ຕົວເອງເດ້ມື້ນີ້. ຊິມາເຮັດຊົ່ວໄກ່ເນາະທຸກຄົນ. ຕົ້ມນ້ຳ ໃສ່ນ້ຳອີ່ຫຍັງກໍວ່າກັນໄປ ໃສ່ຕະຄົງຕະໄຄ ໃສ່ຜົງປຸງນົວປຸງນົດ ລົດດົງລົດດີ ອີ່ຫຍັງກໍວ່າກັນໄປຕາມທີ່ເຮົາເຮັດກິນນັ້ນແຫຼະ. ຫຼັງຈາກນັ້ນລ້າງຜັກ ແລ້ວກໍຊິມາຊອຍຜັກ ຊອຍໝາກນາວ ຫຼືວ່າອັນໝາກນາວຫັ້ນແຫຼະ. ແລ້ວກໍຊິມາເດັດຜັກແພວ ແລ້ວກໍຊິມາເດັດອັນກ້ານມັນໄວ້ໃສ່ອັນກະປ໋ອງ ເພື່ອເອົາໄປປູກຕໍ່. ຫຼັງຈາກນັ້ນ ຫຼັງຈາກນ້ຳເດືອດແລ້ວ ເຮົາກໍຊິເອົາໄກ່ໄປຕົ້ມໄວ້ປະມານ 15 ນາທີ ແລ້ວເຮົາກໍຊິເອົາຂະຫຍະໄປຖິ້ມ ແລ້ວຊິໃຫ້ທຸກຄົນເຫັນບັນຍາກາດບ່ອນເຮົາຢູ່ເປັນຈັ່ງໃດທຸກຄົນ ງາມບໍ່? ພູເຂົາງາມແຮງເນາະ. ແລ້ວກໍມີວັດບົນພູເຂົາອີກໄດ໋ ບ່ອນເຮົາຢູ່ ແລ້ວມື້ໜ້າເດີ ຊິໄປພຸ້ນ ແລ້ວຊິຖ່າຍຄລິບໃຫ້ທຸກຄົນເບິ່ງ. ງາມໆ ແຕ່ກໍຕ້ອງຕໍ່ສູ້ກັບລິງທຸກມື້ຄືກັນເດ້. ຫຼັງຈາກນັ້ນໄກ່ເຮົາກໍສຸກເປັນທີ່ຮຽບຮ້ອຍ ກໍມາຊອຍໄກ່ເປັນຕອນເປັນຕອນ ອີ່ຫຍັງກໍວ່າກັນໄປຕາມທີ່ເຮົາມັກ. ຫຼັງຈາກນັ້ນກໍຊິມາປຸງເຄື່ອງປຸງ ຊິມາໃສ່ປາແດກ ອັນນ້ຳປາ ອີ່ຫຍັງກໍວ່າກັນໄປ ແລ້ວກໍໃສ່ຜັກ ຜັກຕຳລຶງ ແລ້ວກໍຜັກທີ່ຊອຍໄວ້ເມື່ອກີ້ ຕົ້ນຫອມອີ່ຫຍັງ ແລ້ວກໍບີບໃສ່ໝາກນາວ ວ່າເຮົາມັກປ່ຽວໆ. ຫຼັງຈາກເຮັດແລ້ວ ແລ້ວກໍຊິມາກິນເຂົ້າແລ້ວເດ້ບັດນີ້. ກິນຜູ້ດຽວ ອາຍເພິ່ນບໍ່ໄດ້ກິນນຳເຮົາເນາະ. ເຮົາກໍຂີ້ຄ້ານເຮັດໃຫ້ເພິ່ນ ເວົ້າຄວາມຈິງ. ນີ້ບໍ່ເວົ້າຫຼາຍທຸກຄົນ ກິນໃຫ້ມັນອີ່ມເນາະ. ຊົ່ວໄກ່ກໍຫອມ ໃສ່ເຂົ້າຂົ້ວ ໃສ່ອັນຜັກແພວ ບອກເລີຍວ່າເຂົ້າກັນ ຫອມແຮງ. ກັບເຂົ້າມື້ນີ້ແຊບ ຈັ່ງແມ່ນຖືກໃຈແຮງເນາະ.